ຂອງກິນທີ່ແມ່ເຮັດໄວ້. ກາບສະບາຍດີເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຊ່ອງຍັບອາເວີນອີກເຊັ່ນເຄີຍເນາະ. ສຳລັບວັນນີ້ກະຊິມາເສຍຫຍ້າສວນຄືເກົ່າ, ພານ້ອງແຍກມາເສຍຫຍ້າສວນ. ຕອນນີ້ເຮົາກະນອນໃນຖຽງ, ຍ່າງມາແຕ່ບ້ານເມື່ອຍ, ນອນພັກຜ່ອນກ່ອນ ແລ້ວຈຶ່ງຄ່ອຍອອກໄປເຮັດວຽກ. ນອນຢູ່ໃນຖຽງນີ້ຮູ້ສຶກເຢັນ ເພາະວ່າກະພາກທີ່ເຮົາປູນີ້ເຢັນດີຂະໜາດ. ບາງຄົນກໍອາດຈະເບື່ອເນາະ ການຖ່າຍທຳຄລິບແບບຊ້ຳໆເດີມໆ ຢູ່ທີ່ເດີມ, ແຕ່ກະພວກເຮົາກະຈັກຊິໄປທາງໃດໄດ້ເນາະ ເພາະວ່າເສຍຫຍ້າສວນກໍຍັງບໍ່ທັນແລ້ວເທື່ອ, ຕ້ອງໄດ້ເສຍໃຫ້ມັນແລ້ວ ມັນສຳເລັດ. ເມື່ອເຮົາເສຍຫຍ້າສວນແລ້ວກໍຕ້ອງໄດ້ເສຍຫຍ້າໄຮ່ອີກເນາະ, ແລ້ວກໍມີບາງເວລາເຮົາກໍຕ້ອງໄດ້ອອກຫາກິນແດ່ເນາະ ບາງວັນ. ແລະຈັ່ງໃດກໍຂໍຂອບອົກຂອບໃຈເນາະ ບັນດາ FC ເບິດສູ່ຄູ່ສູ່ຄົນເນາະ ທີ່ໃຫ້ກຽດເຂົ້າມາເບິ່ງມາຊົມຊ່ອງຂອງເຮົາເນາະ ໃຫ້ກຳລັງໃຈມາຕະຫຼອດ. ຈັ່ງໃດກໍຂໍຂອບໃຈຫຼາຍໆເນາະ ແລະຢາກຂໍໃຫ້ FC ເບິດສູ່ຄູ່ສູ່ຄົນເນາະ ຈົ່ງມີສຸຂະພາບແຂງແຮງ, ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ໂອເຄ ມີແຕ່ເຮົາກໍຊິພານ້ອງແຍກຍ່າງໄປເສຍຫຍ້າສວນມັນເນາະ. ຫຍ້າທີ່ເຮົາລ້ຽງປາ. ຫຍ້າຊະນິດນີ້ນີ້ປາມັກກິນຂະໜາດ. ດຽວນີ້ນີ້ຂີ້ແກບນີ້ຫຼາຍ ແຕ່ເຮົາຈະບໍ່ລ້ຽງອີກ ຢ້ານວ່າປາມັນຕາຍ ກໍເລີຍເອົາຫຍ້າມາລ້ຽງ. ໃບມັນມັນກໍກິນຄືກັນ ນີ້ໃບມັນ ແຕ່ວ່າຫຍ້າຊະນິດນີ້ມັນແຊບກວ່າ ແຊບກວ່າໃບມັນ ເຫັນບໍ່? ເວລາເຮົາໂຍນ ມັນສວບກິນຫຍ້າອັນນີ້ໄວຂະໜາດ. ໃບມັນມັນກໍກິນ ແບບວ່າມັນບໍ່ມີຫຍ້າມັນຊິກິນ ມັນກໍກິນຄືກັນ. ເຫັນບໍ່? ຫັ້ນ ມັນສວບກິນຫັ້ນໃດ໋. ຂະໜາດເຮົາຢືນເວົ້າຢູ່ນີ້ ມັນຍັງສວບກິນ. ຖ້າວ່າເຮົາກັບຈັກໜ້ອຍງຽບຈອບເບິ່ງ ໂອ້ ຫຼາຍຂະໜາດ ມັນຍາດກັນກິນ. ນີ້ບໍລິເວນທີ່ເຮົາຍັງບໍ່ທັນເສຍຫຍ້າ ຢູ່ລະຫວ່າງກາງ. ເບື້ອງນີ້ເຮົາກໍເສຍແລ້ວ ເບື້ອງນັ້ນກໍເສຍແລ້ວ. ສ່ວນເມຍນີ້ເສຍຢູ່ເທິງພຸ້ນ ພຸ້ນໆ ໃສ່ເສື້ອສີແດງ. ຂ້ອຍກັບນ້ອງແຍກຊິເສຍບ່ອນນີ້. ມັນໄທເດ້ນີ້ ບໍ່ແມ່ນມັນທີ່ເຮົາກິນ ມັນໄທ. ສອງຄັ້ງເຮົາເສຍ ປີກາຍກໍເສຍ ປີນີ້ກໍເສຍ. ມີແຕ່ຫຍ້າແນວນີ້ແຫຼະຫຼາຍ ຫຍ້າທີ່ມັນຕາຍຍາກ ຖ້າວ່າຝົນຕົກນີ້ຕາຍຍາກຂະໜາດ ຫຍ້າແບບນີ້. ຄັນຫຍ້າແບບນີ້ຫຼາຍນີ້ກະ ມັນບໍ່ຄ່ອຍໃຫຍ່ ຫົວມັນ ຫົວ ຫົວມັນນ້ອຍໆ ຖ້າວ່າເຮົາບໍ່ເສຍຫຍ້າອັນນີ້ຖິ້ມ ເຕັມແຕ່ຫຍ້າແບບນີ້. ຂ້ອຍເສຍຫຍ້ານີ້ບໍ່ໄປບໍ່ມາເລີຍ ຫົກອີ່ຫຼີຫຼໍ. ເຮົາຄິດວ່າຊິບໍ່ເສຍຫຍ້າແລ້ວ ແຕ່ກະເມື່ອເຮົາເບິ່ງນີ້ກະ ມັນຄ້າງຕາຄ້າງໃຈຫັ້ນແຫຼະ ຈຳເປັນຕ້ອງໄດ້ເສຍ. ເຖິງວ່າລາຄາມັນຈະຫຼຸດລົງກໍຕາມ ກະຕ້ອງໄດ້ເສຍນະ. ປີຕໍ່ໄປນີ້ເຮົາຊິຂາຍໃຫ້ມັນເບິດເລີຍ. ອັນນີ້ກະເທີນ ເຮົາເຮັດ ຖ້າວ່າເຮົາບໍ່ຂາຍກະເສຍແຮງ. ກະເທີນທີ່ເຮົາເຮັດ ເຮົາອັນນັ້ນກະຕ້ອງໄດ້ຂາຍ ເຖິງວ່າລາຄາມັນຕ່ຳກໍຕາມ. ເຢັນດີ ລົມພັດວິວໆ. ວັນນີ້ນີ້ໜ້າຈະແລ້ວເລີຍເນາະ ເຮົາເສຍຫຍ້າສວນມັນ ເພາະວ່າເມຍເພິ່ນເສຍຢູ່ເທິງກະແລ້ວ ເພິ່ນກະລົງມາເສຍນຳເຮົາອີກຢູ່ນີ້. ເຮົາເສຍມາແຕ່ລຸ່ມ ເຫຼືອອີກໜ້ອຍໜຶ່ງນີ້ ເພາະວ່າຢູ່ເທິງເຮົາກະລົກແລ້ວ ເຫຼືອແຕ່ບ່ອນນີ້ແຫຼະຍັງ. ແຕ່ເຊົ້າຫັ້ນຂ້ອຍກັບນ້ອງແຍກເສຍນີ້ແມ່ນເບື້ອງນີ້ ນີ້ ໂອ້ ແຕ່ມານອນພຸ້ນແຫຼະ ເຮົາເສຍຂຶ້ນຮອດນີ້. ບໍ່ເສຍມາແຕ່ພຸ້ນ ຈົນຮອດນີ້ເລີຍ. ອັນນີ້ກໍສຳເລັດແລ້ວ ເຮົາເສຍຫຍ້າສວນມັນ ສຳເລັດວັນນີ້ ເພາະວ່າເບື້ອງນັ້ນກໍແລ້ວແຫຼະ ເຮົາເສຍ. ໄປພັກຜ່ອນ ເສຍແລ້ວພັກຜ່ອນ. ຊິພານ້ອງແຍກໄປເກັບອັນນັ້ນຍອດມັນອີກ ພໍໄດ້ລວກກິນຕອນທ່ຽງ. ບໍ່ຕ້ອງເດັດເບິດ ຈົ່ງໄວ້ສ່ຳໃດສ່ຳໜຶ່ງ ເດັດເບິດຈັກໜ້ອຍມັນຮູ້ສຶກເຈັບຄືກັນ. ເກັບສ່ຳເຮົາກິນຄາບໜຶ່ງນີ້ແຫຼະ. ຍອດມັນໄທນີ້ແມ່ນເຮົາບໍ່ເກັບບໍ່ກິນ ອັນນີ້ແມ່ນມັນເຮົາ ມັນຕົ້ນທີ່ເຮົາປູກເພື່ອກິນ ໃບກໍກິນໄດ້. ມັນໄທນີ້ເຮົາຢ້ານວ່າເຮົາເມົາ. ພໍແລ້ວ ພໍດີກິນຄາບໜຶ່ງ. ເອົາໄປຕົ້ມເຮັດຊຸບເອົາ. ຍອດມັນທີ່ເຮົາຕົ້ມກໍໜ້າຈະສຸກແລ້ວ. ນ້ຳນີ້ມັນອອກສີດຳໆ. ຜັກຫອມທີ່ເຮົາໃສ່ຊຸບຍອດມັນກໍມີຫອມມົນ, ຫອມບົ່ວ, ຫອມເປ້, ຫອມປ້ອມ. ສ່ວນໃນຄົກອັນນີ້ແມ່ນແຈ່ວ, ເກືອ, ແປ້ງນົວ, ໝາກເຜັດ ແລ້ວກະຜັກທຽມ ຕຳປົນກັນ. ອັນນີ້ເຂົ້າຂົ້ວ. ຊຸບນີ້ລອງໃສ່ເຂົ້າຂົ້ວວ່າມັນຈະແຊບຫຼືບໍ່. ໄດ້ແລ້ວສ່ຳນັ້ນ ຈົ່ງໄວ້ ບາງທີເຮົາໄດ້ສັດປ່າເຮົາກໍໃສ່ ເວລາເຮັດລາບເຮັດກ້ອຍ. ຫອມກຸ້ຍຢູ່ໃດ໋ ໃສ່ເຂົ້າຂົ້ວນີ້. ອັນນີ້ແມ່ນຂອງກິນທີ່ແມ່ເຮັດໄວ້ ຕົ້ມອັນນັ້ນ ໝາກເຂືອກັບໝາກຖົ່ວ ແລ້ວກໍໃສ່ຊີ້ນໄກ່ ຊີ້ນໄກ່ເຮົາຕາກແຫ້ງ. ອັນນີ້ຈົ່ງໄວ້ໃຫ້ນ້ອງຊາຍ ເພາະວ່າເພິ່ນຍັງບໍ່ທັນມາກິນເຂົ້ານຳພວກເຮົາ. ສ່ຳນີ້ແຫຼະ. ຮຽບຮ້ອຍ ອາຫານບ້ານໆ ກິນເຂົ້າທ່ຽງໄດ້ແຕ່ສ່ຳນີ້ແຫຼະ. ຕອນນີ້ກໍມີແຕ່ພວກເຮົາສາມຄົນມາກິນເຂົ້າທ່ຽງ ເພາະວ່າພໍ່ກັບແມ່ກໍກິນແລ້ວ ສ່ວນນ້ອງຊາຍກໍຍັງບໍ່ທັນກິນ. ເອົາ ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ.